ຈຸດເລີ່ມຕົ້ນການຫາຍໂຕໄປຂອງພະອາຈານຊາຄຳແດງ ທີ່ເກີດຂຶ້ນໃນຍຸກສະໄໝລາວແດງ ອັນມີກຸ່ມອຳນາດລົ້ມລ້າງລະບອບລັດຖະບານລາວ. ສະບາຍດີ, ພົບກັບຂ້າພະເຈົ້າ ຕຳນານລາວ ທີ່ຫາເລື່ອງເລົ່າຕຳນານປະຫວັດສາດລາວ ຕັ້ງແຕ່ຄາວອະດີດ ແລະ ປັດຈຸບັນ ມາເລົ່າໃຫ້ທຸກທ່ານໄດ້ຟັງ. ກ່ອນທີ່ທຸກທ່ານຈະໄປຟັງເລື່ອງເລົ່າຕໍ່ໄປນີ້, ຢ່າລືມກົດໄລ, ກົດແຊ, ກົດຕິດຕາມ ແລະ ກົດກະດິ່ງແຈ້ງເຕືອນ ເພື່ອຈະບໍ່ພາດໃນການອັບຄລິບໃໝ່ໆຈາກຕຳນານລາວ. ຈາກນັ້ນໄປຮັບຟັງພ້ອມໆກັນ. ພໍ່ຊາ ຈັນສິງ ແລະ ພໍ່ຄູອາຈານຖະໜອມ ເປັນລູກສິດອາຈານທີ່ໃກ້ຊິດກັບພະອາຈານຊາຄຳແດງ ໄດ້ເລົ່າວ່າ ພະອາຈານຊາຄຳແດງໄດ້ຈຳພັນສາຢູ່ທີ່ວັດແກ້ງກຸ້ມ ເມືອງໂຂງ ແຂວງຈຳປາສັກ, ເປັນຫຼານຂອງຫຼວງປູ່ສົມເດັດລຸນ ເມືອງໂພນທອງ ແຂວງຈຳປາສັກ. ນິໄສຂອງພະອາຈານເປັນພະທີ່ເວົ້ານ້ອຍ, ປະຕິບັດວິປັດສະນາມາດົນ ຈົນເພິ່ນໄດ້ມີການເລົ່າຂານວ່າ ເພິ່ນໄດ້ຈົບເຕໂຊທາດ ສາມາດຫໍເຫີນເດີນອາກາດ, ຫາຍໂຕ, ແປງກາຍ, ເສກຫີນເສກດິນເປັນທອງຄຳໄດ້ດັ່ງໃຈສັ່ງ, ມີເມດຕາຕໍ່ຍາດໂຍມ, ບໍ່ວ່າເພິ່ນຈະໄປຈຳວັດຢູ່ທີ່ໃດ ຈະມີຄົນເຄົາລົບນັບຖືເພິ່ນ. ບ້ານໃດເປັນໂລກຫາດົງ ເພິ່ນກໍສາມາດຮັກສາໄດ້ຢ່າງທ່ວງທັນ, ບ້ານໃດເກີດໄພແຫ້ງແລ້ງ ເພິ່ນກໍຈະມີພິທີເອີ້ນຟ້າເອີ້ນຝົນໄດ້ດັ່ງໃຈນຶກ. ຍ້ອນຄວາມສາມາດຄວາມຮູ້ ແລະ ປັນຍາຂອງເພິ່ນມີມາກມາຍ ຈຶ່ງເຮັດໃຫ້ປະຊາຊົນໃນແຂວງຈຳປາສັກມີຄວາມເຫຼື້ອມໃສສັດທາໃນໂຕຂອງເພິ່ນ. ສະຕິປັນຍາຂອງເພິ່ນສາມາດແກ້ໄຂບັນຫາໄດ້ທຸກຢ່າງທະລຸປອດໂປ່ງ. ຈຸດເລີ່ມຕົ້ນຂອງການຫາຍໂຕໄປຂອງພະອາຈານຊາຄຳແດງ ຍານະວຸດໂທ ເກີດຂຶ້ນໃນຍຸກສະໄໝລາວແດງ ອັນມີກຸ່ມອຳນາດລົ້ມລ້າງລະບອບລັດຖະບານລາວ. ຂະນະນັ້ນມີຄວາມຮຸນແຮງ ແລະ ເປັນເຫດໃນເລື່ອງຂອງສາສະໜາໃນລາວຕົກຕ່ຳ. ພະເນນໜຸ່ມນ້ອຍຕ້ອງເຮັດນາປູກເຂົ້າລ້ຽງໝູເພື່ອແລກເຂົ້າ ແລະ ຊີວິດ, ສ່ວນພະສົງທີ່ມີອາຍຸສູງຈະໃຫ້ສານໝວກ, ສານກະຕ່າ, ສານຊຸ່ມແລກເຂົ້າ ແລະ ຊີວິດ. ພະສົງທີ່ມີຕຳແໜ່ງກໍໃຊ້ຕຳແໜ່ງຕໍ່ຮອງກັບລັດຖະບານ, ແຕ່ພະອາຈານຊາຄຳແດງ ເນື່ອງດ້ວຍທີ່ເພິ່ນເປັນພະເກຈິທີ່ມີປັນຍາຫຼັກແຫຼມ ແລະ ຊ່ວຍເຫຼືອລັດຖະບານ, ຄວາມເກັ່ງກ້າສາມາດ ຈຶ່ງເຮັດໃຫ້ທາງຝ່າຍລັດຖະບານຕ້ອງຫາວິທີກຳຈັດພະອາຈານຊາຄຳແດງ. ຫາກວ່າພະຮູບນີ້ຍັງຢູ່ ອາດຈະເກີດບັນຫາຂຶ້ນໃນພາຍພາກໜ້າ, ອາດຈະເຮັດໃຫ້ພວກຕົນລຳບາກ. ຝ່າຍລົບລ້າງລັດຖະບານຈຶ່ງລອງສະເໜີໃຫ້ເພິ່ນເຂົ້າມາຊ່ວຍ, ແຕ່ເພິ່ນກໍບໍ່ຕົກລົງຕາມທີ່ສະເໜີໃຫ້. ຝ່າຍລົ້ມລ້າງລັດຖະບານຈຶ່ງໄດ້ວາງແຜນປອມໂຕເປັນປະຊາຊົນ ແຝງໂຕເຂົ້າໄປຫາ ເພື່ອຈະສັງຫານເພິ່ນ. ໃນຄ່ຳຄືນຂອງມື້ໜຶ່ງທີ່ພະອາຈານຊາຄຳແດງພວມນັ່ງກຳມະຖານ, ຝ່າຍລົ້ມລ້າງລັດຖະບານໄດ້ໃຊ້ປືນສັ້ນຍິງປະຊາຊົນທີ່ນອນເຝົ້າເພິ່ນຢູ່ທາງນອກຕາຍເຈັບສາຫັດໜຶ່ງ, ແລ້ວເຂົ້າໄປໃຊ້ໄມ້ຕີເພິ່ນຈົນຄິດວ່າແນ່ນິ່ງ, ພ້ອມວາງເພີງເຜົາກຸຕິ ເພື່ອໃຫ້ໝັ້ນໃຈວ່າເພິ່ນໄດ້ມໍລະນະໃນກອງໄຟແນ່ນອນ. ພໍຕື່ນເຊົ້າຕໍ່ມາ ເພິ່ນຍັງໄດ້ອອກມາໂປດສັດຄືປົກກະຕິແບບທຸກວັນ. ຄັ້ງທີສອງ ຝ່າຍລົບລ້າງລັດຖະບານໄດ້ອອກກົນອຸບາຍລວງຂ້າເພິ່ນອີກ, ໂດຍໃຫ້ນາຍບ້ານທີ່ທາງລັດຖະບານຈັບມາເປັນໂຕປະກັນ ໄປເປັນນົກຕໍ່ ຫຼອກນິມົນເພິ່ນຍິງດ້ວຍປືນລູກຊອງ ແລ້ວຈັບມັດມືມັດຕີນຖິ້ມລົງນ້ຳ ຫວັງຈະໃຫ້ມໍລະນະພາບ. ແຕ່ຄວາມໜ້າອັດສະຈັນກໍເກີດຂຶ້ນອີກ. ພໍເຖິງຕອນເຊົ້າ ເພິ່ນກໍຍັງອອກມາບິນທະບາດເຊັ່ນເດີມ. ຄັ້ງທີສາມ ກ່ອນທີ່ຈະຫາຍສາບສູນ, ສາເຫດທີ່ເພິ່ນຢູ່ເມືອງລາວບໍ່ໄດ້ ເພາະເພິ່ນໄປຝັກໃຝ່ຊ່ວຍເຫຼືອທາງລັດຖະບານ, ເປັນເຫດໃຫ້ທາງຝ່າຍລົບລ້າງລັດຖະບານຕ້ອງຫາວິທີກຳຈັດ, ຈຶ່ງອອກກົນອຸບາຍໃຫ້ພະຊັ້ນຜູ້ໃຫຍ່ມານິມົນເພິ່ນໄປທີ່ບ້ານຫ້ວຍແມ່ສັງ ແລ້ວລົງມືສັງຫານໂດຍໃຊ້ທ້າຍປືນອາກາດຕີເຂົ້າທີ່ຫົວຈົນເສຍຊີວິດ. ທາງຝ່າຍລົບລ້າງລັດຖະບານຄິດວ່າເພິ່ນມໍລະນະພາບແລ້ວ, ເພາະທີ່ບ້ານຫ້ວຍແມ່ສັງມີຂຸມຝັງສົບຂອງເພິ່ນ, ແຕ່ໃນຂຸມຝັງສົບປາກົດວ່າມີພຽງກົກກ້ວຍ, ເພາະຄົນທີ່ເອົາສົບຂອງເພິ່ນໄປຝັງບໍ່ຮູ້ວ່າຕົນຝັງກົກກ້ວຍ. ພໍກັບມາຂຸດເບິ່ງ ປາກົດວ່າເຫັນພຽງແຕ່ກົກກ້ວຍທີ່ມີເຊືອກມັດຖືກຝັງຢູ່ທີ່ນັ້ນ. ດ້ວຍຄວາມອະພິນິຫານຂອງເພິ່ນ, ຫຼັງຈາກນັ້ນກໍບໍ່ມີການປາກົດໂຕຂອງພະອາຈານຊາຄຳແດງອີກເລີຍ. ດ້ວຍເຫດນີ້ ບາງຄົນກໍວ່າເພິ່ນໄດ້ເສຍຊີວິດໂດຍແທ້ຈິງ, ແຕ່ບາງຄົນກໍວ່າເພິ່ນໄດ້ຂ້າມໄປຝັ່ງຂະເໝນ, ບາງຄົນກໍວ່າເພິ່ນກາຍທີ່ໄປແລ້ວ ຢູ່ໃນປ່າຄາດົງທຸກທີ່ທຸກຫົນທຸກແຫ່ງ. ເຫດໃດກໍຕາມ, ໃນການມໍລະນະພາບຂອງເພິ່ນຍັງເປັນປິດສະໜາມາເຖິງທຸກວັນນີ້, ໂດຍບໍ່ມີຂໍ້ມູນຢັ້ງຢືນໄດ້ວ່າເພິ່ນໄດ້ມໍລະນະພາບດ້ວຍວິທີໃດ, ຢູ່ແຫ່ງໃດທີ່ຊັດເຈນ. ວັດຖຸມົງຄົນທີ່ພະອາຈານຊາຄຳແດງ ເທົ່າທີ່ຮູ້ມາພົບວ່າ ຕັ້ງແຕ່ເພິ່ນມີຊີວິດຢູ່, ລູກສິດຂອງເພິ່ນໄດ້ສ້າງຫຼຽນຂອງເພິ່ນດ້ວຍກັນຈຳນວນສາມລຸ້ນ. ກ່າວກັນວ່າແຕ່ລະລຸ້ນສ້າງຈຳນວນລະ 1000 ຫຼຽນ. ໃນແຕ່ລະລຸ້ນເພິ່ນມີຄວາມຕັ້ງໃຈສ້າງ ແລະ ອະທິຖານຈິດແຕ່ພຽງ 1000 ຫຼຽນ. ທຸກຫຼຽນມີຄວາມສັກສິດ. ການກົດຫຼຽນ ເພິ່ນໄດ້ລົງມືກົດເອງສອງຫຼຽນ ຄັ້ງທຳອິດຕາມເລີກ. ແລະ ຫຼຽນຕໍ່ມາກໍໃຫ້ລູກສິດເປັນຜູ້ກົດໄປຈົນຄົບ 1000 ຫຼຽນ. ແຕ່ເມື່ອລູກສິດຈະກົດອົງທີ 1000 ເກີດບລັອກແຕກຈົນບໍ່ສາມາດເຮັດຕໍ່ໄປໄດ້. ຫຼຽນອາຈານຊາຄຳແດງມີຄວາມນິຍົມມາຕັ້ງແຕ່ປີ ພ.ສ. 2513 ຫຼື ຄ.ສ. 1970 ກ່ອນປົດປ່ອຍກໍເຫັນຫຼາຍຄົນນຳມາບູຊາຂຶ້ນຄໍ, ເມື່ອປົດປ່ອຍກໍເຫັນພໍ່ແມ່ນຳມາໃຫ້ລູກໆໄດ້ບູຊາຫ້ອຍຄໍ ຈົນຫຼຽນສຶກຈົນບໍ່ເຫັນຮູບຄືພະອາຈານຊາຄຳແດງ. ກ່າວກັນວ່າຫຼຽນນີ້ຖ້າເປັນເດັກນ້ອຍແຂວນຄໍ, ເດັກນ້ອຍເປັນໄຂ້ບໍ່ສະບາຍ, ນຳມາແຊ່ນ້ຳເຮັດເປັນນ້ຳມົນໃຫ້ກິນ, ອາການທີ່ເປັນກໍຈະຫາຍເປັນລຳດັບ. ປະຊາຊົນແຂວງຈຳປາສັກອາໄສຢູ່ເກາະລອນໃນແມ່ນ້ຳຂອງ, ມີເຂດຕິດກັບຊາຍແດນຂະເໝນ. ປະຊາຊົນທີ່ມີອາຊີບຄ້າຂາຍ ສ່ວນໃຫຍ່ແລ້ວເປັນລູກສິດຂອງພະອາຈານຊາຄຳແດງທັງໝົດ, ແຕ່ແປກທີ່ບໍ່ມີຜູ້ໃດເຫັນເພິ່ນ. ມາຮອດນີ້ ການເລົ່າເລື່ອງຂອງພະອາຈານຊາຄຳແດງກໍໄດ້ຈົບລົງພຽງເທົ່ານີ້. ຖ້າຫາກຂໍ້ມູນໃດຜິດພາດ ຕ້ອງຂໍອະໄພມາ ນະ ທີ່ນີ້ດ້ວຍ. ຖ້າມັກ ຢ່າລືມກົດໄລ ກົດແຊ ກົດຕິດຕາມ ແລະ ກົດກະດິ່ງແຈ້ງເຕືອນ ເພື່ອຈະບໍ່ພາດໃນການອັບຄລິບໃໝ່ໆຈາກຕຳນານລາວ. ຂໍຂອບໃຈ.